ເຈົ້າ ທັກທາຍສະບາຍດີ ທັກທາຍສະບາຍດີເນາະເພື່ອນໆເນາະ. ມື້ນີ້ກະກັບມາພໍ້ກັນອີກເທື່ອໜຶ່ງເນາະ ກັບບ້ານບ່າວນັນກະເສດບ້ານໆເນາະທຸກຄົນເນາະ. ມື້ນີ້ກະພໍດີຝົນຕົກເນາະ ຝົນຕົກແລ້ວກະເຮົາກະຈະໄດ້ອອກມາເລາະອັນນ່າ ມາແຕ່ງກິ່ງຢາງນ້ອຍກ່ອນເນາະທຸກຄົນເນາະ ເພາະວ່າມັນມີຢາງນ້ອຍຂອງເຮົາຫັ້ນສາມສີ່ຫ້າເບ້ຍ ຫຼາຍເຕີບຫັ້ນແຫຼະເນາະ. ເພາະວ່າມັນນ້ອຍແລ້ວມັນເປັນກິ່ງຂະແໜງຂຶ້ນມາຫັ້ນ ແຕ່ວ່າເຮົາກໍຕ້ອງໄດ້ອອກມາແຕ່ງມັນເນາະທຸກຄົນເນາະ. ກະມື້ນີ້ກະຈະອອກມາແຕ່ງຢາງຕົວນ້ອຍຫັ້ນແຫຼະ ແຕ່ງໄວ້ເນາະ ເພາະວ່າຝົນລົງແລ້ວມັນກະຄືຊຸ່ມໆແຫຼະ ເພາະວ່າມື້ເຊົ້ານີ້ກະຂ້າພະເຈົ້າກໍໄດ້ຕັດຫຍ້າແດ່ລະເນາະ. ມື້ນີ້ກໍອອກມາກັບຫຼານສາວເນາະ ນີ້ອອກມາກັບຫຼານສາວນາງແນນ ມືກ້ອງເຮົາມື້ນີ້ ກະໄປເນາະ ກະພາໄປຮັບຊົມນຳກັນເລີຍເນາະ ເພາະວ່າຍຸງກໍຫຼາຍແດ່ເນາະເພື່ອນໆເນາະ. ນີ້ ຄລິບນີ້ກໍຢູ່ສວນຢາງເນາະ ໄປແນນ ຈະໄປເນາະ ນີ້ເນາະທຸກຄົນເນາະ. ເອົາໃໝ່ ລືມສາຍຣີວິວທາງນີ້ ນີ້ກະບັນຍາກາດກະຊຸ່ມຊື່ນເນາະພີ່ໆເນາະ. ນີ້ກະທາງນີ້ຍັງບໍ່ທັນຕັດນີ້ ຍັງ ມື້ອື່ນນີ້ກະລົງເມືອປະຈຳການແລ້ວ ຂຶ້ນມາກໍໜ້າຈະວັນທີ 23 ພຸ້ນແຫຼະ ຂຶ້ນມານີ້ ຄາເຮັດວຽກເຮັດຫຍັງນີ້ ນີ້ຍັງບໍ່ທັນຕັດທຸ່ມນີ້ ຂຶ້ນມາພຸ້ນແຫຼະຈັ່ງຊິໄດ້ຕັດນີ້. ໂອ້ໂຫ ຍຸງກໍຈັກຫຼາຍເນາະ. ໂຕນີ້ເນາະ ເຮົາຕັດມື້ເຊົ້ານີ້ກໍໄດ້ຢູ່ປະມານໝ່ອງສອງສາມແຖວນີ້ແຫຼະ ຊິໃຫ້ປ້າເພິ່ນເອົາຂີ້ງົວມາໃສ່ເລີຍເນາະ ຝຸ່ນຄອກມາໃສ່ເລີຍ ເພິ່ນວ່າງໆແລ້ວໃຫ້ເຂົາມາໃສ່ມື້ອື່ນເນາະ. ໄປແນນ ບັດນີ້ເຮົາໄປທາງໜ້າພຸ້ນບັດນີ້ເນາະ. ດຽວເອົາມີດຄັດເຕີອອກມາກ່ອນຢູ່ຫັ້ນນະ ເອົາມືກ້ອງເຮົາກໍດີ ມີ ກັນໄກບໍ່? ເອີ ກັນໄກເດີລະ ເອົາ ໄປເລີຍ ຈັບໄປເດີ ໄປເນາະເພື່ອນໆເນາະ ນຳມາເບິ່ງນຳກັນເລີຍ. ພີ້ ກໍຄືຢູ່ທາງດ້ານນີ້ເນາະທຸກຄົນເນາະ ພີ້ ເພາະວ່າມັນເປັນຢາງນ້ອຍຂອງເຮົານີ້ ນີ້. ໂອ້ ຍຸງກໍຫຼາຍເນາະພີ່ໆເນາະ ຍຸງຫຼາຍອີ່ຫຼີ. ກໍຄລິບນີ້ກໍຝົນຕົກແລ້ວກໍ ເພາະວ່າເປັນຫຍັງເຮົາຈັ່ງບໍ່ທັນແຕ່ງຕອນຝົນບໍ່ທັນຕົກເນາະ ຢ້ານມັນຮ້ອນແລ້ວມັນຕາຍເນາະທຸກຄົນເນາະ ມັນຮ້ອນແລ້ວມັນຕາຍ ແລ້ວເຮົາກໍເລີຍວ່າປະໄວ້ ບໍ່ໄດ້ແຕ່ງເນາະ. ຕອນນີ້ຖືວ່າຍັງບໍ່ທັນຕັດຫຍ້າ ນີ້ເນາະພີ່ໆເນາະ. ອັນນີ້ກໍຈະເປັນຝຸ່ນຂອງເຮົາ ຝຸ່ນຂີ້ງົວທີ່ເຮົາໄປຊື້ມາ ເພື່ອເຮົາຈະເອົາມາໃສ່ໂຊນທາງລຸ່ມນີ້ແຫຼະເນາະ ເພາະວ່າມັນຂີ້ລ້າຍ ມັນບໍ່ງາມເນາະ ກໍເລີຍເອົາຝຸ່ນຄອກໃສ່ນຳ ປະສົມກັບປຸຍເຄມີເນາະ. ນີ້ເນາະທຸກຄົນເນາະ ນີ້ກໍຄືຈະເປັນລັກສະນະນີ້ ໂຕນີ້ນີ້ເຫັນບໍ່ ໂຕນີ້ກໍຍັງບໍ່ທັນຕັດນີ້ ກິ່ງຂະແໜງຂອງມັນຈະຫຼາຍເນາະ. ນີ້ກໍມື້ນີ້ເຮົາກໍຈະມາ ກໍຫຼາຍໆຄລິບເນາະ ທີ່ເຮົາເຮັດໄວ້ ກໍຄລິບ ກໍມື້ນີ້ກໍໄດ້ອອກມາເຮັດອີກ. ນີ້ ໃນການຕັດກໍຄືເອົາມີດຄັດເຕີເນາະ ກຽນຂຶ້ນແບບນີ້ນະທຸກຄົນເນາະ. ນີ້ ຕັດກິ່ງຂະແໜງມັນນີ້ ເປັນຫຍັງລະຕ້ອງຕັດເນາະ ເພາະວ່າມັນບໍ່ທັນໄດ້ລະດັບທີ່ເຮົາຕ້ອງການເອົາຫັ້ນ 2 ແມັດ 50 ເນາະ ເຮົາເອົາ ຈົ່ງໃຫ້ມັນເປັນຊົງພຸ້ມຮະ. ໂອ້ຍ ຝົນເດ້ ຝົນຕົກເດ້ເດ້. ຊຸມນີ້ເຮົາກໍຈະຕັດເນາະ ເຮົາເອົາຕົວປາຍສຸດພຸ້ນແຫຼະ ນີ້ ເນາະທຸກຄົນເນາະ ທຸກຄົນເນາະ ກໍຈະເປັນຕົ້ນນີ້ອີກ. ຫຍ້ານີ້ກໍບໍ່ທັນຕັດນີ້ ແຕ່ວ່າມັນກໍບໍ່ທັນລະອັນຕະລາຍນະທຸກຄົນເນາະ. ນີ້ ມາເລາະຕັດກິ່ງຂະແໜງເນາະ ນີ້ ຕັດເລີຍ ຕັດອອກເນາະ. ມັນຈະມີສີ່ຫ້າເບ້ຍເນາະ ປາຍມັນເອົາປະມານຢື້ບໍ່ເຖິງເນາະທຸກຄົນເນາະ ເອົາປະມານຢື້ບໍ່ເຖິງ ແລ້ວກໍເຮົາຈະປະເລີຍ. ໄປ ນາງແນນນີ້ໄປລົງອີກຈັກສອງສາມສີ່ຕົ້ນເນາະ ຜູ້ຍັງຫຼາຍເນາະ. ຄັນເຮົາບໍ່ເຮັດກໍປ່ອຍໃຫ້ມັນໃຫຍ່ແລ້ວມັນຊິຍາກເນາະທຸກຄົນເນາະ ຄັນມັນໃຫຍ່ລະ ກັບອັນປັນຫາໂຕທີ່ວ່າຄັນເຮົາບໍ່ຫຼີກນີ້ ມັນຈະບໍ່ຊັດເນາະ ມັນຈະບໍ່ຊັດ ສານອາຫານມັນກໍຈະມາກິນໂຕໃບມັນນີ້ກ່ອນ ໂຕກິ່ງຂະແໜງມັນນີ້ແຫຼະ ນີ້. ເພາະສະນັ້ນເຮົາຕ້ອງໄດ້ຕັດອອກເນາະ ເພື່ອວ່າໃຫ້ມັນຂະຫຍາຍລຳຕົ້ນ ຂະຫຍາຍຊັດຫັ້ນເນາະ. ນີ້ ຕັດອອກເບິດເລີຍເນາະທຸກຄົນເນາະ. ນີ້ຕັດອອກ ນີ້ກໍຕັດອອກ ພໍບາດນີ້ຢູ່ສ່ຳນີ້ລະ. ເອົາໄປເນາະ ມາຕົ້ນນີ້ບາດນີ້ ຫຼາຍໆນີ້ ເຫັນບໍ່? ໂຕນີ້ເປັນຫຍັງຈຶ່ງເຮັດ ເພາະວ່າຕົ້ນຂອງເຮົາແຊມໃໝ່ເນາະທຸກຄົນເນາະ ເຫັນບໍ່? ຄັນເຮົາບໍ່ແຕ່ງແໜ ມັນກໍຈະລາມໆຂຶ້ນໄປແບບນີ້ເລີຍແຫຼະເນາະທຸກຄົນເນາະ. ນີ້ ລາມຂຶ້ນໄປ ເພາະສະນັ້ນແລ້ວກໍຕ້ອງໄດ້ແຕ່ງນຳ. ມາຈັບແຈໄດ້ ຈັບແຈໄດ້ເນາະທຸກຄົນ. ເພາະສະນັ້ນແລ້ວກໍຕ້ອງໄດ້ແຕ່ງນຳ. ເອົາຈົ່ງໄວ້ຊະກ່ອນເນາະ. ມາຕົ້ນນີ້ບາດນີ້ ເຫັນບໍ່? ຈັກໜ້ອຍມັນໃຫຍ່ແລ້ວມັນຊິຕັດຍາກ ແຕ່ງຍາກເນາະພີ່ໆເນາະ. ຄັນມັນໃຫຍ່ ແຕ່ງຕອນຍັງນ້ອຍ ບາດແຜມັນບໍ່ກວ້າງ ມັນກໍຈະດີ. ບາດແຜມັນບໍ່ກວ້າງ ແຄ່ເຮົາຕັດຕອນນ້ອຍເນາະ ເນາະ ນີ້ພໍກ່ອນ. ມາເບິ່ງໂຕນີ້ເນາະ ພີ່ໆເນາະ ພີ່ ມັນຈະລາມຢູ່ເລີຍ. ໂອ້ໂຫ ຍຸງກໍບັກຫຼາຍໆນະທຸກຄົນ ໂຄດຫຼາຍເລີຍຍຸງກໍດີ. ນີ້ ນິ່ງໆເດີ ຕາກ້ອງເຮົາເດີ. ເລາະແຕ່ງກິ່ງຂະແໜງຢາງກ່ອນເນາະທຸກຄົນເນາະ. ນີ້ ເອົາສ່ຳນີ້ໄວ້ຊະກ່ອນ ແລ້ວກໍມາຊົງພຸ່ມນີ້ ຫຼາຍໆເນາະທຸກຄົນເນາະ. ຄັນເຮົາບໍ່ອັນນັ້ນ ມັນກໍຊິໄປລ້ຽງລຳລ້ຽງຫຍັງ ມັນບໍ່ອັນນັ້ນເນາະ. ໂຕນີ້ກໍເອົາອອກເລີຍ ໂຕນີ້ກໍເອົາອອກເລີຍ ເອົາແຕ່ງ່ານີ້ຂຶ້ນໄປຊະກ່ອນ. ໂຕນີ້ຍັງເຕັກຍັງບໍ່ທັນເຖິງເນາະ ເຫັນບໍ່? ມັນກໍຈະເປັນຊົງພຸ່ມໄປນີ້ຂຶ້ນໄປເນາະ ບັດນີ້ນະທຸກຄົນເນາະ. ນີ້ ຕົ້ນນີ້ເນາະ ໂຕນີ້ກໍນ້ອຍ ນີ້ ໂຕມັນນ້ອຍນີ້ ໂຕແມ່ນຂອງພວກເຮົາແຊມໃໝ່ເນາະ ພີ່ໆເນາະ. ໂອ້ຍ ມັນຍັງເລີຍຊະນີ້. ເອົາສ່ຳນັ້ນເນາະ. ມີອີກຕົ້ນໃດ ຜູ້ຕົ້ນນັ້ນແນ່ນບັດນີ້ ອີກຕົ້ນໜຶ່ງເນາະທຸກຄົນເນາະ ຕົ້ນໜຶ່ງສອງຕົ້ນນີ້ແຫຼະນີ້. ເພາະວ່າທາງລຸ່ມນີ້ມັນຈະເປັນຢາງຂອງເຮົາແຊມເນາະທຸກຄົນເນາະ. ຕົ້ນນີ້ກໍຈະ ນີ້ກໍ ເຫັນບໍ່ເນາະທຸກຄົນເນາະ ຄັນມັນໃຫຍ່ແລ້ວມັນຈະເປັນລັກສະນະນີ້ ມັນກໍຢາກຕັດຍາກເນາະ ຄັນມັນໃຫຍ່ລະ ມັນເຮັດ ມັນງ່າແບບນີ້ຖືວ່າບໍ່ງາມ ເຮົາຈະເລືອກເອົາງ່າໂຕທີ່ມັນຊື່ເນາະທຸກຄົນເນາະ. ໂຕນີ້ເຮົາຈະຕັດອອກ ຕັດຍາກເນາະ ຄັນມັນໃຫຍ່ ມັນຕ້ອງໃຊ້ມີດຄັດເຕີໂຕອື່ນ. ຫັກອອກເລີຍໂຕນີ້ ເອົາໂຕມັນຊື່ພຸ້ນແຫຼະເນາະ ເຫັນບໍ່? ເອົາໂຕນີ້ ນີ້ ຕົ້ນນີ້ອີກເນາະທຸກຄົນເນາະ. ມາເບິ່ງ ພາມາເບິ່ງຕົ້ນສຸດທ້າຍເນາະ ບັດນີ້ເນາະ. ນີ້ ມີການເລາະເນາະທຸກຄົນ. ຄັນເຮົາບໍ່ແຕ່ງແດ່ ມັນກໍບໍ່ງາມ ມັນບໍ່ຊື່ ລຳຕົ້ນມັນບໍ່ຊື່ເນາະ. ເຈົ້າເນາະທຸກຄົນເນາະ ມາຮອດນີ້ກໍຄລິບເຮົາກໍ ການແຕ່ງກິ່ງຢາງກໍຖືວ່າສິ້ນສຸດລົງເນາະ. ກໍຂໍຂອບອົກຂອບໃຈທີ່ເຂົ້າມາຮັບຊົມເນາະ. ສະບາຍດີ.